ປະສົບການ ແລ້ວກະຕອບຂໍ້ສົງໄສທີ່ຢູທູບທຸກຄົນທີ່ເລີ່ມໃໝ່ບໍ່ກ້າເນາະ, ທຸກຄົນບໍ່ກ້າເລີ່ມເຮັດຢູທູບໃໝ່ໆ. ດຽວຊິມາຕອບຂໍ້ສົງໄສນີ້ໃຫ້ ກໍຄືທຸກຄົນບໍ່ຕ້ອງໄປກັງວົນວ່າເຮົາລົງຄລິບໄປຊິມີຄົນເບິ່ງສອງສາມຄົນ. ນັ້ນ ເລື່ອງນັ້ນມັນກໍແຄ່ການເລີ່ມເນາະ, ເລີ່ມຕົ້ນເນາະ, ເຮົາຕ້ອງລົງເລື້ອຍໆ. ມັນມີເລື່ອງໜຶ່ງທີ່ວ່າຄົນທີ່ເຮັດຢູທູບນະ ເຂົາບໍ່ບອກເຈົ້າ ກໍຄືເລື່ອງທີ່ມັນມີຄລິບໄວຣັລຢູ່ໃນນັ້ນ ກໍຄືທຸກຄົນນະບໍ່ຜ່ານຍ້ອນລົງວິດີໂອສອງສາມວິວ, ຄົນເບິ່ງສອງສາມວິວ ຫຼືວ່າ 10 100 ຄົນເນາະ. ຄົນທຸກຄົນຈະຜ່ານໄວຍ້ອນຄລິບໄວຣັລ. ທຸກຄົນຕ້ອງເຂົ້າໃຈເລື່ອງວ່າຄລິບໄວຣັລເດີ. ເຮົາຊິມາໄຂຂໍ້ສົງໄສໃຫ້ໃນຄລິບນີ້. ເບິ່ງຈົບລະກົດໄລກົດແຊໃຫ້ແດ່ເດີ. ສະບາຍດີພໍ່ແມ່ພີ່ນ້ອງທຸກຜູ້ທຸກຄົນເນາະ, ບໍ່ວ່າຈະເປັນຝັ່ງລາວ ຫຼື ຝັ່ງໄທ. ມື້ນີ້ກະຊິມາມີເລື່ອງມາລົມ ຫຼືວ່າເລົ່າປະສົບການການເຮັດຢູທູບ ເວລາຜ່ານມາ 3-4 ປີແລ້ວເນາະ ຊົ່ວຊິໄດ້. ມື້ນີ້ຊິມາເລົ່າມາລົມກັນໜ້ອຍໜຶ່ງ ຈາກຈອດລົດແລ້ວຢູ່ສວນເນາະ ຊິມານັ່ງຈິບກາເຟ ລົມກັນເລື່ອງຢູທູບ ເລົ່າປະສົບການຕົວເອງນີ້ແຫຼະ ທີ່ວ່າເຮັດຢູທູບມາ 3-4 ປີ. ເພາະວ່າຄົນລາວເຮົາບາງຄົນຍັງບໍ່ເຂົ້າໃຈເລື່ອງກັບຢູທູບ ເລື່ອງເຮັດຢູທູບຫຼາຍຢູ່ເນາະ. ດຽວຊິມາລົມຢູ່ໃນຄລິບນີ້ເລີຍ. ສ່ວນຜູ້ໃດທີ່ຍັງບໍ່ເຄີຍໄດ້ເຮັດຢູທູບ ຫຼືວ່າຢາກເຮັດ ຢາກນັ້ນກະໃຫ້ຄອມເມັນມາປຶກສາ ຄອມເມັນມາ ດຽວເຮົາເອົາຊ່ອງທາງຕິດຕໍ່ໃຫ້ເນາະ ໃຫ້ໂທມາປຶກສາກັນ. ຂ້ອຍຍິນດີທີ່ແນະນຳ ແລ້ວກະຈະຊ່ວຍເຫຼືອໃນການເຮັດຄລິບ ໃຫ້ຄຳແນະນຳ ເປັນທີ່ປຶກສາໃຫ້ເລີຍເນາະ. ການເຮັດຢູທູບນະ ຖາມວ່າຍາກບໍ່? ກະບໍ່ຍາກປານໃດ ແຕ່ກະບໍ່ງ່າຍ ຕ້ອງມີຄວາມອົດທົນ. ແຕ່ກ່ອນຂ້ອຍເຮັດຫາ ພໍດີເຮັດໄປໜ້ອຍໜຶ່ງ ມັນຖືກຕອນໂຄວິດ ຖືກຕອນໂຄວິດກໍເລີຍໄດ້ພັກ ຢູທູບກໍພັກ ແບບເຂົາບໍ່ມີການອີ່ຫຍັງເລີຍນະ ບໍ່ມີການອັບເດດອີ່ຫຍັງເລີຍ ຢູທູບຊ່ວງນັ້ນກະ. ສ່ວນເຮົາກະໂຄສະນາກໍບໍ່ຂຶ້ນໃນຊ່ວງປີ 2020 ຫາ 2021 2021 ນີ້ໂຄສະນາບໍ່ຂຶ້ນເລີຍ ເພິ່ນຫາກໍມາຂຶ້ນຢູ່ປີ 2022 ປະມານນີ້ ມາເລີ່ມຂຶ້ນຢູ່ 2022 ສຳລັບຊ່ອງຂ້ອຍເນາະ ແຕ່ວ່າຊ່ອງຄົນອື່ນກໍບໍ່ຮູ້. ນີ້ແຫຼະ ເລົ່າປະສົບການຕັ້ງແຕ່ເລີ່ມຕົ້ນເລີຍ ກໍຄືຕັດສິນໃຈເຮັດຢູທູບນີ້ ສ້າງມາສອງສາມຊ່ອງແລ້ວ ກໍຄືໄປຕໍ່ບໍ່ໄດ້ ແບບສ້າງ ກໍຄືວ່າເຮົາສ້າງບໍ່ຖືກຈຸດ ບໍ່ຖືກກັບຊີວິດເຮົາ ກໍເລີຍບໍ່ມີຄລິບລົງ. ແຕ່ກ່ອນສ້າງ ສອນກ່ຽວກັບການເປີດຊ່ອງຢູທູບ ການເຮັດ ການເປີດສ້າງລາຍໄດ້ຊ່ອງຢູທູບເນາະ ສອນແກ້ໄຂກ່ຽວກັບຢູທູບ ເຟສບຸກນີ້ແຫຼະ ແຕ່ວ່າເຮັດໄດ້ໄປປະມານ 10-20 ຄລິບນີ້ ແລ້ວເຮົາກໍບໍ່ມີຄລິບຊິລົງ ກໍເລີຍໄດ້ພັກຍາວ ແລ້ວກໍປ່ຽນຊ່ອງໃໝ່ເດ້ ປ່ຽນເຮັດຊ່ອງໃໝ່ ມາເຮັດຊ່ອງນີ້ແຫຼະ ຊ່ອງນີ້ທຳອິດເປັນຊ່ອງກ່ຽວກັບລົດກ່ອນເນາະ ກ່ຽວກັບກະເຮັດວຽກຂອງລົດຫັ້ນແຫຼະ ເພາະວ່າແຕ່ກີ້ເຮົາເຮັດວຽກຂົວທາງເດ້ເນາະ ຕັດຖອກຕັດທາງ ກະຖ່າຍລົດຈົກ ລົດດຸດ ລົດອັນນັ້ນລົງໄປ. ຫຼັງຈາກແລ້ວ ຈົບໂຄງການແລ້ວເຮົາກະອອກຈາກໂຄງການມາ ບໍ່ໄດ້ເຮັດວຽກຂົວທາງແລ້ວ ບໍ່ມີຄລິບລົງອີກບາດນີ້ ກໍເລີຍຕໍ່ຍາວ. ກໍຊິມາຈິງຈັງໃນເດືອນສອງເດືອນແລ້ວນີ້ ມາໄດ້ເງິນນະ ເພາະວ່າມັນໃກ້ຊິໄດ້ເງິນແລ້ວ. ກ່ອນທຳອິດເຮົາກໍບໍ່ໝັ້ນໃຈວ່າເຮັດໄປຊິໄດ້ເງິນແທ້ບໍ່ ໃນຊ່ວງແລກໆທີ່ເຮົາເຮັດ ມັນພໍດີຕິດໂຄວິດແດ່ ແລ້ວກະຊ່ວງທີ່ເຮົາຮັບພິນນະຖືກປີ 2020 ຮັບພິນຖືກປີ 2020 ແລ້ວມັນລ່າຊ້າຍ້ອນໂຄວິດ ຈາກທີ່ເຂົາເຈົ້າຮັບ 2-3 ເດືອນລະໄດ້ພິນນະ ເຮົາຖ້າມາເປັນເຄິ່ງປີ ຍັງບໍ່ໄດ້ ຍັງບໍ່ມີການສົ່ງພິນອີ່ຫຍັງ ບໍ່ມີການຢືນຢັນ. ບາດແລ້ວເຟສບຸກ ກູເກີນແອັດເຊັນ ມັນແຈ້ງເຕືອນວ່າໃຫ້ກອກແບບວິທີອື່ນ ແບບທີ່ບໍ່ແມ່ນການສົ່ງພິນຫັ້ນນະ. ກໍຄືຊ່ວງນັ້ນມັນເປັນໂຄວິດເນາະ ເຂົາເຈົ້າຈະບໍ່ສົ່ງພິນໃຫ້ ເພາະວ່າໃນໜ່ວຍບໍລິສັດເຂົາເຈົ້າກໍບໍ່ໄດ້ເຂົ້າເຮັດວຽກເລີຍເນາະ ກໍເລີຍເຮັດແບບ work from home ຫັ້ນນະ ກໍຄືມີການກອກຂໍ້ມູນເຮົາ ຂໍ້ມູນທີ່ຢູ່ອາໄສ ຂໍ້ມູນບັດປະຈຳຕົວອີ່ຫຍັງນະ ກອກໃສ່ແລ້ວກະຜ່ານ. ໂອ້ ວ່າປະມານທິດໜຶ່ງນີ້ແຫຼະ ກອກໃສ່ແລ້ວຜ່ານ ຜ່ານແລ້ວເຮົາກະ ກ່ອນເຮົາຊິຜ່ານຫັ້ນ ເຮົາຕ້ອງເຮັດແບບ ມັນເປີດວ່າເຮົາມີຂໍ້ມູນອີ່ຫຍັງທີ່ວ່າມັນ ກໍຄືກົດຫັ້ນແຫຼະ ກົດທີ່ມັນໃຫ້ມາແຫຼະ. ສະໄໝນັ້ນມັນບໍ່ມີໂຕ 10 ລ້ານຊັອດ ສະໄໝທີ່ຂ້ອຍເຮັດປີ 2019 ມີແຕ່ກົດ ມັນມີແຕ່ 4,000 ຊົ່ວໂມງກັບ 4,000 ຊົ່ວໂມງກັບຜູ້ຕິດຕາມ 1,000 ຄົນ. ມັນກົດບໍ່ຫຼາຍສ່ຳທຸກມື້ນີ້ນະ. ມັນກະຜ່ານພາຍໃນ 6 ເດືອນ ເຮັດຜ່ານພາຍໃນພວກ 6 ເດືອນ ແລ້ວກະ ເພາະວ່າຊ່ວງນັ້ນເຮັດວຽກກ່ຽວກັບຂົວທາງເນາະ ຊ່ອງເຮົາເຮັດກ່ຽວກັບລົດ ຖ່າຍບໍ່ຢູ່ບໍ່ເຊົາລະ ຖ່າຍໝົດໄດ້ປະມານ 200-300 ຄລິບນີ້ລະ ແລ້ວກະຜ່ານ 200-300 ຄລິບ ຜ່ານ ອັນມີເງິນເຂົ້າມາໃນອັນນັ້ນລະເດ້ ໃນບັນຊີຂອງກູເກີນແອັດເຊັນລະ ແລ້ວເຮົາກະປະມານ 10 ເດືອນລະ ແລ້ວມັນຈະເດ້ງໃຫ້ເຮົາກອກພິນເນາະ ໃຫ້ເຮົາຂໍພິນ. ຫຼັງຈາກຂໍພິນໄປລະ ມັນບໍ່ໄດ້ເນາະ ເຮົາກໍເລີຍພັກ ບໍ່ໄດ້ເຮັດຄລິບໄປຍາວເລີຍ ຈົນລືມຫຼັງພຸ້ນລະ ຢູທູບນະ ແລ້ວມັນຈັ່ງເດ້ງມາວ່າໃຫ້ກອກພິນແບບໃໝ່ຫັ້ນນະ ເພາະວ່າຊ່ວງນັ້ນເປັນໂຄວິດເນາະ. ກອກພິນແບບໃໝ່ກໍໃສ່ໄປມົ້ວซั่ວຕາມທີ່ເຮົາເຂົ້າໃຈຫັ້ນແຫຼະ ອ່ານໄປແລ້ວກໍເຮັດໄປ ອ່ານນຳເຟສບຸກບອກມາ ຢູ່ໃນຢູທູບບອກມາ ແລ້ວເຮົາກໍເຮັດໄປຕາມຫັ້ນ. ຫຼັງຈາກກອກໄດ້ແລ້ວກໍປະມານທິດໜຶ່ງ ມັນກໍຊິປົດໂຕທີ່ວ່າລັອກ 10 ເດືອນໄວ້ຫັ້ນ ເງິນເຮົາກໍຈະເພີ່ມຂຶ້ນບາດນີ້ ຈາກ 10 ເດືອນເປັນ 11 12 ໄປ ສະແດງວ່າເຮົາກໍຄິດວ່າໜ້າຈະໄດ້ແລ້ວ ມາລາກເວລາຍາວມາ 2-3 ປີ ບໍ່ໄດ້ເຮັດຄລິບເດ້ ໃນຊ່ວງນັ້ນບໍ່ໄດ້ເຮັດຄລິບຫຍັງ ເຮັດກະເລັກໆນ້ອຍໆ ເປັນຊັອດຊື່ໆລົງ. ບາດແລ້ວມາຮອດຊ່ວງ 2-3 ເດືອນແລ້ວນີ້ ເຮົາຊິໄດ້ເງິນເນາະ ເຮົາກໍເລີຍລອງເຮັດເບິ່ງວ່າຊິໄດ້ແທ້ບໍ່. ອີກໃຈໜຶ່ງກະ ໃຈໜຶ່ງຫາບໍ່ກ້າເຮັດ ບໍ່ກ້າລົງທຶນຊື້ອຸປະກອນເນາະ ກໍຄືເຮົາຢ້ານບັນຊີເຮົານະ ມັນຊິບໍ່ຜ່ານ ເພາະວ່າມັນເຄີຍ ແອັດເຊັນຫັ້ນນະ ຂ້ອຍເຄີຍເອົາໄປຜ ຄູ່ກັບບລັອກ ບລັອກທີ່ວ່າເຂົາເຈົ້າຮ້ອງເວັບບລັອກຫັ້ນແຫຼະ ບລັອກຫັ້ນແຫຼະ ທີ່ວ່າເຮົາເຮັດຂາຍສິນຄ້າຫັ້ນນະ ຂາຍສິນຄ້າ ຂາຍໄອເດຍອີ່ຫຍັງເຮົາລົງໄວ້ຫັ້ນນະ. ແລ້ວເຮົາເອົາບັນຊີກູເກີນໂຕນີ້ໄປລັອກອິນລະ ມັນບລັອກ ມັນຕິດແດງເລີຍ ຕິດແດງວ່າເຮົາເຮັດອີ່ຫຍັງຜິດເນາະ ກໍບໍ່ເຂົ້າໃຈວ່າເຮົາໄປໃສ່ອີ່ຫຍັງຜິດ. ຕອນນັ້ນ ປະ ທໍ້ໃຈເລີຍ ແລ້ວບໍ່ຮູ້ຊິເຮັດແນວໃດ ກໍຄືໄປຫາຂໍ້ມູນມາແຫຼະ ເພາະວ່າມັນແກ້ໄຂບໍ່ໄດ້ ແລ້ວກະປ່ຽນຕົວໃໝ່ຫັ້ນນະ. ເຮົາກໍຄິດວ່າ ປະ ຊິປ່ຽນງ່າຍປານນັ້ນພຸ້ນບໍ ຂໍ້ມູນເຮົານີ້ ຢ້ານບໍ່ຜ່ານ. ຕັ້ງແຕ່ນັ້ນມາກໍໃຈຢູ່ຫັ້ນແຫຼະ ວ່າຢ້ານມັນບໍ່ຜ່ານຫັ້ນນະ. ກໍເລີຍບໍ່ໄດ້ຕັ້ງໃຈເຮັດຄລິບ ກໍເຮັດໄປມົ້ວຊົ່ວຫຼິ້ນໆໄປນະ. ຊັ້ນກໍບໍ່ແກ່ຍາວມາຮອດປານນີ້ດອກ. ກໍມາຮອດຈຸດທີ່ວ່າມັນໄດ້ 100 ຫຼຽນ ແຕ່ເດືອນແລ້ວພຸ້ນເດ້. ສະແດງວ່າຂ້ອຍລາກຍາວມາເປັນ 2 ເດືອນ ຍ້ອນບໍ່ໄດ້ກອກພາສີ. ອັນນີ້ແຫຼະເລື່ອງສຳຄັນທີ່ສຸດ. ຕອນນີ້ຂ້າພະເຈົ້າຮູ້ເລື່ອງກ່ຽວກັບການກອກພາສີນີ້ແລ້ວກະໂລ່ງໃຈເລີຍ. ຄືເລື່ອງຂອງພາສີເນາະ ມັນຈະເອົາຄວາມລະອຽດທຸກຢ່າງເລີຍ ບ້ານເຮືອນແຂງທີ່ຢູ່ອີ່ຫຍັງນະ ແລ້ວຊື່ນາມສະກຸນນະ. ຂ້ອຍຢ້ານບໍ່ຜ່ານເລື່ອງຊື່ກັບນາມສະກຸນນີ້ອີກບາດນີ້ ເພາະວ່າໃນບັດປະຈຳໂຕບໍ່ມີນາມສະກຸນ ແຕ່ວ່າຊື່ທີ່ວ່າໄປຜູກຫັ້ນ ໃນ Google AdSense ອີ່ຫຍັງ ມີນາມສະກຸນໝົດ. ນີ້ແຫຼະ ກະຊິບອກໃຫ້ທຸກຄົນຮູ້ຫັ້ນແຫຼະວ່າ ເລື່ອງນາມສະກຸນ ເລື່ອງຊື່ນາມສະກຸນ ໃຫ້ມັນຖືກເປະໆກັບສຳມະໂນຄົວ ຫຼືວ່າບັດປະຈຳໂຕ ຕັ້ງແຕ່ທຳອິດເລີຍ. ບໍ່ໃຫ້ເສຍໃຈຕາມຫຼັງຄືຂ້ອຍນີ້. ຖ້າເຮົາເຮັດອີ່ຫຍັງຖືກໝົດຫັ້ນນະ ມັນຊິງ່າຍ ເຮັດຫຍັງກະຄ່ອງໝົດ. ອັນນີ້ເຮົານີ້ ບັດປະຈຳໂຕກັບສຳມະໂນຄົວຫັ້ນ ບໍ່ຄືກັນອີກ. ຍາກ ເຮັດຫຍັງກະຍາກ ຍາກ. ຖ້າໃຜໄດ້ຟັງຄລິບນີ້ນະ ມີລູກມີຫຼານອີ່ຫຍັງເກີດມາໃໝ່ ໃຫ້ເຮັດລະອຽດເລີຍ ຕັ້ງແຕ່ທຳອິດ ຕັ້ງແຕ່ໃບແຈ້ງເກີດ ເປັນອຸທາຫອນໃຫ້ເຕືອນໃຫ້ທຸກຄົນຫັ້ນນະ. ເພາະວ່າເຂດຂ້ອຍນັ້ນມັນເປັນເຂດທີ່ວ່າເສຍໃຈຄິດກິນແໜງມາຕັ້ງແຕ່ສະໄໝແຕ່ກີ້ພຸ້ນ ກໍຄືຊື່ຕົວເອງກະຊື່ພະຍາງດຽວ ແຖມຍັງບໍ່ມີນາມສະກຸນອີກ ເຮັດຫຍັງກໍຍາກສຸດເລີຍ. ເຮັດນະ ແລ້ວບໍ່ມີນາມສະກຸນນີ້ ເຮົາມາເຮັດທຸລະກຳກ່ຽວກັບການເງິນນີ້ບໍ່ຜ່ານງ່າຍໆເລີຍທຸກຄົນ. ຖ້າໃຜເຂົ້າໃຈເລື່ອງນັ້ນກໍຊິຮູ້ດີເນາະ. ທຸລະກຳກ່ຽວກັບການເງິນມັນຕ້ອງການຄວາມລະອຽດ. ຂ້ອຍກໍເລີຍແບບນີ້ແຫຼະ ຄາໃຈເລື່ອງນີ້ມາແຕ່ດົນ. ມາກອກຂໍ້ມູນພາສີນີ້ ບໍ່ຜ່ານ ເພາະວ່າທີ່ຢູ່ມັນຕ່າງກັນ. ບາດນີ້ເອົາແກ້ໄຂເຟສບຸກ ຢູທູບນະ ມັນກໍເຕືອນມາໄດ້ວ່າເຮົາສາມາດກອກເທື່ອທີສອງຫັ້ນ ມັນມີຂີດຈຳກັດແລ້ວ. ຂ້ອຍກໍມາກອກອີກບາດນີ້ ເອົາຕາມເປະໆເລີຍ ບໍ່ມີນາມສະກຸນ ກໍວ່າຂຽນວ່າບໍ່ມີນາມສະກຸນເລີຍ. ແລະ ລົງໄປໃນອັນນັ້ນນະ ໄປກອກໃນບັນຊີອັນນັ້ນ ໄປປະມານ 3 ມື້ ເຂົາບອກວ່າລໍອະນຸມັດ 3 ມື້. ຕອນນັ້ນເຮົາແບບອຸກໃຈແລ້ວນະ ເຮັດຫຍັງກໍບໍ່ມ່ວນແລ້ວນະ ແບບຊິຜ່ານບໍ່ ບໍ່ໄດ້ໃສ່ນາມສະກຸນ. ໃຈຫັ້ນແຫຼະ ແບບວ່າເຮົາກໍຂຽນວ່າບໍ່ມີນາມສະກຸນເນາະ ກໍ no last name ນະ ພາສາອັງກິດເດ້ ກອກພາສາອັງກິດໝົດ. ໂອ້ຍ ອຸກໃຈແທ້ອຸກໃຈວ່າ ບາດແລ້ວມັນອະນຸມັດໃຫ້ຂຶ້ນຂຽວວ່າອະນຸມັດແລ້ວ. ປ້າ ໂລ່ງໃຈ ໂລ່ງໃຈ. ບາດນີ້ເງິນ ຖ້າເງິນພາຍໃນ 5 ມື້ອີກແລ້ວ ມາເຈີຖ້າເງິນພາຍໃນ 5 ມື້ນີ້ອີກ. ອັນນີ້ກໍກຸ້ມໃຈ ຢ້ານຊິບໍ່ໄດ້ເງິນຫັ້ນນະ. ແລ້ວໄປປະມານ 3 ມື້ແລ້ວ Google AdSense ກໍສົ່ງຂໍ້ຄວາມມາທາງອັນອີເມວວ່າ ໃຫ້ລໍຖ້າວ່າເງິນຫັ້ນໄດ້ສົ່ງເຂົ້າໄປໃນບັນຊີແລ້ວ ບັນຊີທະນາຄານແລ້ວ ແລ້ວກະລໍຖ້າທະນາຄານອີກ 5 ມື້ ຖ້າບໍ່ໄດ້ຫັ້ນ ໃຫ້ຕິດຕໍ່ທະນາຄານດ່ວນ ອີກ 5 ມື້ບໍ່ຕິດຕໍ່ທະນາຄານດ່ວນ ນີ້ກໍມາອຸກໃຈອີກບາດນີ້ ຢ້ານວ່າເຮົາບໍ່ມີນາມສະກຸນ ເຂົ້າໄປໃນທະນາຄານຫັ້ນ ຢ້ານທະນາຄານຊິບໍ່ຮູ້ອີ່ຫຍັງ ບໍ່ເຂົ້າໃຈ ແລ້ວກະທຸລະກຳມັນຊິເປັນທຸລະກຳຜິດເປື້ອນ ແລ້ວກະສົ່ງເງິນຄືນໄປ AdSense ຫັ້ນນະ. ເລື່ອງນີ້ເປັນເລື່ອງທີ່ຄິດອຸກໃຈມາແຕ່ດົນລະ ວ່າຊື່ນາມສະກຸນເຮົານັ້ນ ເຮັດໃຫ້ເຮົາຈ່ອງດຶງຊີວິດເຮົາແທ້ວ່າປານນີ້ ເພິ່ນວ່າ ເລີຍວ່າ ຄິດວ່າບໍ່ຖືເບົາ ລູກຫຼານເກີດມາບາດນີ້ ໃສ່ໃຫ້ມັນຖືກແຕ່ດົນ ຕັ້ງແຕ່ເກີດເລີຍໂລດ. ຫຼັງຈາກມັນບອກວ່າ 5 ມື້ເນາະ ກໍຜ່ານໄປປະມານ 3 ມື້ ເງິນຈັ່ງເຂົ້າ ເງິນຈັ່ງເຂົ້າເຮົານະ ກໍເລີຍໂລ່ງໃຈ ຄິດວ່າຕົວເອງຜ່ານ ສຳເລັດ ສຳເລັດແລ້ວຫັ້ນແຫຼະ ເພາະວ່າສຳເລັດນະທີ່ນີ້ບໍ່ແມ່ນວ່າສຳເລັດໄດ້ເງິນຫຼາຍເດ້ ບໍ່ແມ່ນຕົວເອງສຳເລັດ ມັນແຄ່ເປັນ YouTube ສຳເລັດຮູບຫັ້ນນະ YouTube ເຮົາສຳເລັດຮູບແລ້ວ ກໍເລີຍຄິດລົງທຶນຊື້ອຸປະກອນມາເຮັດ ມາຖ່າຍພາບຖ່າຍວິດີໂອແລ້ວບາດນີ້ ກະຖ້າຜູ້ໃດເຫັນຄລິບນີ້ເນາະ ກະກົດຕິດຕາມໄວ້ ກະເຮົາຊິເຮັດກ່ຽວກັບການໃຊ້ຊີວິດຢູ່ສວນນີ້ແຫຼະ ກຣີດຢາງ ລັບມີດກຣີດຢາງອີ່ຫຍັງຫັ້ນນະ ແບບສອນກ່ຽວກັບການກຣີດຢາງ ວິທີກຣີດຢາງ ກຣີດຢາງໄດ້ໃຫ້ມັນໄດ້ນ້ຳໄດ້ນັ້ນ ແລ້ວກະເຂົ້າປ່າເຮັດສວນນີ້ ປູກຕົ້ນໄມ້ ປູກໝາກໄມ້ອີ່ຫຍັງນີ້ແຫຼະ ເຮົາຊິເຮັດກ່ຽວກັບການກະເສດບາດນີ້ ກັບຊີວິດປະຈຳວັນແຕ່ລະມື້ ທີ່ວ່າໄປຫຼິ້ນໄປເລາະຢູ່ປ່າຢູ່ດົງອີ່ຫຍັງນະເນາະ. ກໍຄືຊ່ອງເຮົາຫັ້ນມັນສຳເລັດແລ້ວ ຊ່ອງ YouTube ນະ ກໍເລີຍໝັ້ນໃຈວ່າຕົວເອງເຮັດໄດ້ແລ້ວເນາະຕອນນີ້. ກະນີ້ແຫຼະ ກະຊິມາແນະນຳຄົນທີ່ວ່າຍັງບໍ່ເຄີຍເປີດ ບໍ່ເຄີຍເຮັດອີ່ຫຍັງເທື່ອນະ. ຖ້າຜູ້ໃດຢາກເຮັດ ຢາກເປີດກະຕິດຕໍ່ມາເລີຍ ເຮົາຍິນດີຊ່ວຍ ແລ້ວກະຊິເປັນທີ່ປຶກສາໃຫ້ເລື່ອງກ່ຽວກັບການເຮັດ YouTube ເນາະ. ພີ່ນ້ອງ ພໍ່ແມ່ພີ່ນ້ອງເຮົາທີ່ວ່າຜູ້ໃດສົນໃຈຢາກເຮັດຫັ້ນນະ ກໍຄືຂ້ອຍຜູ້ໜຶ່ງທີ່ມີປະສົບການມາດົນ ກະຊິນັ້ນແຫຼະ ເວລາຖ້າເປັນທີ່ປຶກສາ ເຮົາກໍຊິບອກວ່າເຈົ້າຕ້ອງເຮັດອີ່ຫຍັງແດ່ ແບບລົງຄລິບລົງອັນນັ້ນ ແລ້ວກະເວລາຮອດຮັບພິນແລ້ວ ເຮົາກໍຊິເປັນຄົນແນະນຳກອກ ຫຼືວ່າເຮົາຊິກອກໃຫ້ກໍໄດ້ ຖ້າເຈົ້າບໍ່ມີເວລາອີ່ຫຍັງນະ. ກໍແນະນຳໃຫ້ທຸກຄົນເປີດຫັ້ນແຫຼະ ເພາະວ່າຢູ່ ຄັນເຮົາບໍ່ເຮັດຫຍັງເນາະ ມັນກໍບໍ່ມີຫຍັງທ້າທາຍໃນຊີວິດ. ເຮົາເຮັດວຽກຢູ່ແລ້ວ ເຮົາກໍເຮັດເປັນຊ່ອງທາງໜຶ່ງທີ່ວ່າເຂົ້າມາເປັນ passive income ໃຫ້ເຮົາເນາະ. ຕອນນີ້ກໍຍັງບໍ່ທັນໄດ້ເປັນດອກ ເພາະວ່າເຮົາເລີ່ມໃໝ່ນີ້ມັນຍາກຢູ່ແລ້ວ. ກໍຖ່າຍຄລິບ ຖ່າຍວິດີໂອລົງໄປເລື້ອຍໆຫັ້ນແຫຼະ. ດຽວເຮົາຊິເປັນທີ່ປຶກສາໃຫ້ດອກວ່າຕ້ອງຖ່າຍວິດີໂອລົງມື້ເທົ່າໃດ ລົງແບບໃດແບບໃດຫັ້ນນະ. ຖ່າຍວິດີໂອລົງໄປແລ້ວ ເຮົາຍັງສາມາດເອົາວິດີໂອຫັ້ນໄປເຮັດເປັນຊັອດອີກ ໄດ້ອີກນະ. ເພາະວ່າກົດຜ່ານມັນ ດຽວນີ້ມັນມີຜ່ານຊັອດຢູ່ 10 ລ້ານວິວບໍ ປະມານນີ້ແຫຼະ 10 ລ້ານ ຫຼື 20 ລ້ານນີ້ແຫຼະ ກໍບໍ່ 10 ລ້ານນີ້ຕິ 20 ລ້ານມັນຫຼາຍເກີນໄປ. ຊັອດຫັ້ນມັນບໍ່ໄດ້ຍາກດອກພີ່ນ້ອງ ມີແຕ່ ເຮົາລົງສະໝ່ຳສະເໝີຊັອດ ມັນຈະມີຄົນເບິ່ງຫຼາຍນະ. ລົງໄປຄລິບມະຍຸມະຍາ ເຮົາລົງໄປແປັບດຽວນັ້ນກໍຂຶ້ນຮອດ 100 200-300 ແລ້ວນະເນາະ. ຄັນເຮົາລົງຫຼາຍໆ ສະໝ່ຳສະເໝີລະ ມັນກໍຊິເພີ່ມຂຶ້ນເລື້ອຍໆ. ເຮົາບໍ່ຕ້ອງໄປຫວັງຫຍັງຫຼາຍລະກັບຢູທູບ ຄັນເຮົາຊິເຮັດ ເຮົາເຮັດໂລດ ເປີດແລ້ວກໍເຮັດໄປ ມັນກໍຜ່ານຢູ່ແລ້ວແຫຼະ. ໃຊ້ເວລາ ມັນກໍຕ້ອງໄດ້ໃຊ້ເວລາແດ່ນະ ທຸກຢ່າງ ເລື່ອງຜ່ານ ຜ່ານຢູ່ແລ້ວ ຄັນເຮົາລົງວິດີໂອສະໝ່ຳສະເໝີນະ. ອັນນີ້ກໍຊິມາເວົ້າສ່ຳນີ້ແຫຼະເນາະ ມັນກໍເລີ່ມສວຍລະ. ຢູ່ອັນເຂດນີ້ ເຂດສວນເຮົາຢູ່ນີ້ ມັນເລີ່ມໜາວແລ້ວເດ້ ເພາະວ່ານີ້ກໍເດືອນ 10 ເຂົ້າກາງໆ ເດືອນ 10 ລະ. ມື້ນີ້ກໍເປັນມື້ທີ່ຊ່ວງເຮືອອີກເນາະ ຊ່ວງເຮືອອອກພັນສາ ເປັນ ແລະ ຜູ້ໃດເຫັນຄລິບນີ້ກໍ ຄັນມັກກໍ ຫຼືວ່າຄັນວ່າມັນມີປະໂຫຍດກໍກົດໄລກົດແຊໃຫ້ແດ່ເດີ ເພາະວ່າຕອນນີ້ຫາ ໝັ້ນໃຈວ່າເຮັດໄດ້ເນາະ ກໍຊິມາຊ່ວຍທຸກຄົນທີ່ວ່າຢາກເຮັດຊ່ອງຢູທູບ. ຜູ້ໃດຢາກເຮັດຊ່ອງຢູທູບໃຫ້ຄອມເມັນມາເນາະ ດຽວເຮົາເອົາຊ່ອງຕິດຕໍ່ໃຫ້ ຊ່ອງທາງຕິດຕໍ່ໃຫ້ ແລ້ວກໍແຊັດມາລົມກັນ ດຽວຊິເປີດໃຫ້ ຊິເປີດໂໝດການສ້າງລາຍໄດ້ໃຫ້. ເພາະວ່າເຮົາເຮັດທຸກມື້ເຮົາກໍຫຼິ້ນຢູ່ແລ້ວເນາະ ໂທລະສັບ ທຸກຄົນມີໂທລະສັບໝົດຢູ່ແລ້ວ. ເຮົາຖ່າຍຄລິບ ຖ້າຄລິບເຮົາສົນໃຈ ຄລິບດຽວໄວຣັລ ເຮົາກໍສາມາດຜ່ານໄດ້ນະ ເລື່ອງຊົ່ວໂມງນະ ຜ່ານຊົ່ວໂມງ ຜ່ານຍອດວິວອີ່ຫຍັງນະ ຄລິບດຽວຜ່ານ ຖ້າມັນໄວຣັລໄປປະມານລ້ານວິວນີ້ ຫຼືວ່າແສນວິວ ເຮົາບໍ່ຕ້ອງຄິດຍາກປານນັ້ນ. ຄລິບວິດີໂອທຸກຄລິບມັນມີໄວຣັລຢູ່ແລ້ວ ເຮົາຢາກໄດ້ໄວຣັລ ເຮົາກໍຕ້ອງເຂົ້າສ້າງຄລິບຫຼາຍໆ. ຂ້ອຍກໍຜ່ານຍ້ອນຄລິບໄວຣັລ ຄລິບໄວຣັລຕົວນັ້ນນະ ກໍຍັງຢູ່ທຸກມື້ນີ້ ກໍຄືພາຍໃນຄືນໜຶ່ງໄປຮອດແສນວິວຊີ້ ໄວຣັລ ແລ້ວດຽວນີ້ກໍຍັງມີຢູ່ ຄລິບໄວຣັລຢູ່ປະມານສາມສີ່ຄລິບ ນັ້ນແຫຼະ ເງິນເຮົາຈະໄດ້ຢູ່ນຳຄລິບໄວຣັລ ຄລິບດຽວກໍຍັງໄປຮອດ 50-60 ຫຼຽນລະ ອັນຄລິບໄວຣັລນະ. ທຸກຄົນ ບໍ່ຢາກໃຫ້ທຸກຄົນໝົດຄວາມຫວັງຫັ້ນນະ ແບບເຮົາເຮັດໄປ ມັນຕ້ອງມີຄລິບໃດຄລິບໜຶ່ງເປັນໄວຣັລ. ຖ້າຄລິບເປັນໄວຣັລແລ້ວ ເຮົາກະຈະຜ່ານໄວ ຈະຜ່ານໄດ້ໄວ. ຄລິບທີ່ເປັນໄວຣັລມັນຈະຂຶ້ນໜ້າຟີດຕະຫຼອດເລີຍ ຕັ້ງແຕ່ມື້ທີ່ເຮົາລົງຈົນຮອດມື້ນີ້ກໍຍັງຂຶ້ນໜ້າຟີດຢູ່ ແບບຂຶ້ນໜ້າຟີດ ແບບວ່າຍອດວິວຄົນເບິ່ງຫຼາຍຫັ້ນນະ ຄົນເບິ່ງຄົນແຊຫຼາຍ. ຄລິບດຽວເທົ່ານັ້ນຜ່ານ ກໍຜ່ານເລື່ອງ 4 ຊົ່ວໂມງນະ ບໍ່ຕ້ອງໄປຄິດຍາກຫຼາຍ. ບາງຄົນ ໂອ້ຍ ບໍ່ກ້າເຮັດ ແບບຢ້ານໃຊ້ເວລາດົນຫັ້ນນະ ຢາກໃຫ້ມີກຳລັງໃຈ ເພາະວ່າມັນມີຄລິບໄວຣັລຢູ່ ເຫັນບໍ່ ທີ່ເຂົາເຈົ້າເຮັດຄລິບຊັອດນະ. ຄັນບໍ່ເຊື່ອກໍໄປເບິ່ງຢູ່ໃນທາງຢູທູບເນາະ ເພາະວ່າຊັອດຫັ້ນ ຄລິບດຽວກໍຍັງຮອດ 100 ປາຍລ້ານ 100 ປາຍລ້ານນະ ວິວນະ ຄລິບຊັອດນະ. ພວກເຈົ້າບໍ່ຕ້ອງໄປຢ້ານ ເຮັດໄປໂລດ. ຄັນມີຄລິບໃດຄລິບໜຶ່ງຕິດໄວຣັລນີ້ ບໍ່ຢ້ານເລີຍ ໄດ້ງ່າຍ ຜ່ານໄດ້ງ່າຍ. ນີ້ແຫຼະ ຄົນສ່ວນຫຼາຍໄປຄິດຫຼາຍວ່າ ໂອ້ຍ ສ່ວນຊິໄດ້ ເຮົາລົງໄປເທື່ອລະສອງສາມວິວ ເທື່ອລະ 10 ປາຍວິວ ອັນນັ້ນໃຫ້ຕັດອອກຈາກສະໝອງໄປເລີຍເນາະ ເພາະວ່າເຮົາບໍ່ໄດ້ໄປວຸ່ນວາຍກັບ ບໍ່ໄດ້ໄປຄິດເອົາຍອດວິວກັບຄລິບພວກນັ້ນເນາະ. ເຮົາຄິດແຕ່ວ່າມັນມີໄວຣັລຢູ່ເນາະ ມັນມີຄລິບໄວຣັລຢູ່. ຢາກໃຫ້ຄົນໝັ້ນໃຈ ແລ້ວກະເປີດສ້າງລາຍໄດ້ເລີຍກັບຢູທູບເນາະ ເພາະວ່າຂ້ອຍເຮັດມາ ຫາກັບຖອນເງິນ ເງິນຫາກັບເຂົ້າອາທິດແລ້ວນີ້ເນາະ ອາທິດແລ້ວຫວ່າງສາມສີ່ມື້ມານີ້ ກໍຫັ້ນແຫຼະເນາະ ຢາກໃຫ້ມີກຳລັງໃຈນຳກັນ ແລ້ວກໍສ້າງແຕ່ມື້ນີ້ເລີຍ ບໍ່ຕ້ອງໄປຖ້າ. ມີຫຍັງ ເຮົາເຮັດວຽກກ່ຽວກັບຫຍັງກະ ເຮົາກໍຖ່າຍໄປແຫຼະ ມັນກໍບໍ່ໄດ້ຍາກປານນັ້ນ ເຮັດຢູທູບນະ. ດຽວຂ້ອຍດູແລຫຼັງບ້ານໃຫ້ກໍໄດ້ ຖ້າເຈົ້າບໍ່ໝັ້ນໃຈໃນຊ່ວງແລກໆນະ. ຫຼັງຈາກທີ່ເຈົ້າຮັບພິນໄດ້ແລ້ວ ຂ້ອຍກໍຊິຄືນ ກອກພາສີອີ່ຫຍັງໃຫ້ໝົດ ແລ້ວຂ້ອຍຊິຄືນນັ້ນໃຫ້ ຊິປົດການເປັນແອດມິນອອກໃຫ້ເຈົ້າ. ຄັນວ່າເຈົ້າບໍ່ພໍໃຈໃຫ້ຂ້ອຍດູແລ ຖ້າໃຫ້ຂ້ອຍດູແລຈົນຮອດໄດ້ເງິນເນາະ ຂ້ອຍກໍຊິເອົາເລື່ອງ ເວົ້າງ່າຍໆ ຄ່າດູແລເນາະ ແລ້ວແຕ່ເຈົ້າຊິພິຈາລະນາແຫຼະ. ເຮົາກໍຊິໄດ້ລົມກັນເລື່ອງຄ່າການເປັນແອດມິນເນາະ ໄດ້ຕົກລົງກັນ. ຖ້າບໍ່ຕົກລົງກັນກໍ ຂ້ອຍກໍຊິສົ່ງຊ່ອງໃຫ້ຕັ້ງແຕ່ເລີ່ມຮັບພິນເນາະ ເພາະວ່າສ່ວນກອກຂໍ້ມູນຮັບພິນແລ້ວນະ ເຮົາຕ້ອງຖ້າໄປອີກດົນເຕີບ ຖ້າໄປອີກປະມານ 2-3 ເດືອນ ກວ່າຊິໄດ້ພິນ. ນັ້ນແຫຼະ ສ່ວນພີ່ນ້ອງຝັ່ງລາວເຮົາ ໂອ້ຍ ຄິດວ່າຢ້ານບໍ່ມີຄລິບລົງຫັ້ນ ເຈົ້າຄິດຜິດແລ້ວ. ດຽວຂ້ອຍຊິບອກວິທີງ່າຍໆ ສຳລັບຄົນຢູ່ບ້ານນອກບ້ານນາເຮົາເດີ ໝູ່ຄູ່ເຮົານີ້ແຫຼະ ຄົນທີ່ຮູ້ຈັກຂ້ອຍ ຜູ້ໃດທີ່ເປັນໝູ່ຄູ່ຂ້ອຍນະ ໄທບ້ານດຽວກັນກໍຢ່າ ຢ້ານບໍ່ມີຄລິບລົງ. ອັນນີ້ຊິບອກເດີ ເຈົ້າໂຊກດີທີ່ສຸດທີ່ໄດ້ຢູ່ບ້ານນອກບ້ານນານະ. ເຈົ້າມີບ່ອນຖ່າຍຫຼາຍທີ່ສຸດແລ້ວ. ຂ້ອຍຍັງເສຍປຽບຢູ່ວ່າ ເປັນຫຍັງເນາະ ເປັນຄົນບ້ານນອກບ້ານນາແທ້ໆເນາະ ສະໄໝນັ້ນຄືບໍ່ເຮັດເນາະ. ບ້ານນາ ຢູ່ປ່າຢູ່ດົງນີ້ນະ ນີ້ຄືຂຸມຊັບເຮົາເລີຍນະ ຂຸມຊັບເຮົາເລີຍແຫຼະ ທີ່ວ່າພວກເຈົ້າໄປເລາະປ່າ ຍິງນົກຍິງໜູໃນປ່ານະ ເຈົ້າຖ່າຍຄລິບນະ ນີ້ແຫຼະຂຸມຊັບຂອງເຮົາ. ກໍຄືຄົນໃນເມືອງເຂົາບໍ່ມີໂອກາດໄດ້ສຳຜັດຈຸດນັ້ນ ເຂົາກໍຢາກເຫັນເລື່ອງການເຂົ້າປ່າເຂົ້າດົງເນາະ. ຄົນລາວ ຄົນຕ່າງປະເທດ ອີ່ຫຍັງ ຄົນລາວໄປຢູ່ຕ່າງປະເທດ ເຂົາເຈົ້າຍັງຄິດຮອດບ້ານເກີດສະໄໝແຕ່ກີ້ ກະນັ້ນແຫຼະ. ເຂົາຊິບໍ່ເບິ່ງບໍ່? ແຕ່ຂະໜາດເຮົາກໍຍັງເບິ່ງ ຄົນຕ່າງປະເທດເນາະ ວິຖີຊີວິດມັນຕ່າງກັນ. ເຂົາເຈົ້າຢູ່ບ່ອນໃດດົນໆ ເຈົ້າຊິເບື່ອ. ເຮົາກໍຢາກເຫັນສິ່ງທີ່ວ່າມັນແປກຫູແປກຕາເນາະ ຜູ້ໃດຄືກັນນະ. ເອົ້າ ມີແຕ່ແບບນີ້ເດີ ຫຼາຍເທື່ອແລ້ວ ແບບນີ້ເດີ ບໍ່ໄດ້ເຊົາຈັກເທື່ອ ຢາກເວົ້າຫຼາຍຍາວໆແລ້ວ. ຜູ້ໃດທີ່ສົນໃຈກໍມີແຕ່ມາແຊັດ ຄອມເມັນມາ ດຽວເອົາຂໍ້ມູນຕິດຕໍ່ໃຫ້ ມາລົມກັນ ເບິ່ງ ພິຈາລະນາເບິ່ງ. ຜູ້ໃດທີ່ຍັງບໍ່ທັນໄດ້ເຄີຍເປີດ ຢາກເປີດກໍລອງເບິ່ງ ລອງມາລົມກັນເບິ່ງ. ຜູ້ໃດທີ່ຄິດວ່າ ເຂົ້າມາເບິ່ງແລ້ວຄິດວ່າລູກຫຼານຕົວເອງຍັງບໍ່ຮູ້ເລື່ອງຢູທູບນະ ແຊໄປໃຫ້ລູກຫຼານເບິ່ງເລີຍ. ດຽວຜູ້ໃດເຂົ້າມາຫາຂ້ອຍລະ ຂ້ອຍຊິຈັດໃຫ້ເລີຍ, ຂ້ອຍຊິເປັນທີ່ປຶກສາໃຫ້ໃນຊ່ວງແລກໆເລີຍ ກ່ຽວກັບການລົງຄລິບ ລົງຄລິບ ລົງແນວໃດຫັ້ນນະ, ຄລິບຍາວເທົ່າໃດ ຄລິບສັ້ນເທົ່າໃດ ຄລິບສັ້ນເປັນແນວໃດ ຄລິບຍາວເປັນແນວໃດ ດຽວຂ້ອຍຊິເຮັດໃຫ້. ຂ້ອຍຊິບອກໃຫ້ ແລ້ວກະຊິບອກເລື່ອງການຕັດຄລິບ ການໃສ່ຄລິບໜ້າປົກ ຄລິບນັ້ນ ແນວໃດນະ ດຽວຊິບອກໃຫ້. ເທົ່ານີ້ແຫຼະເນາະ. ຂອບໃຈທຸກຄົນທີ່ເບິ່ງຈົນຈົບ. ຢ່າລືມກົດໄລກົດແຊຄລິບນີ້ໄປແດ່ເດີ ເພາະວ່າລູກຫຼານເຈົ້າຈະໄດ້ເຫັນ ແລ້ວເຂົາເຈົ້າຊິມີແນວຄິດຢາກຫາເງິນທາງຢູທູບເນາະ. ຖ້າເຈົ້າບໍ່ກົດໄລກົດແຊໄປ ລູກຫຼານເຈົ້າຊິບໍ່ເຫັນ ແລ້ວກະເຂົາເຈົ້າກະຊິແບບນັ້ນແຫຼະເນາະ ກະຊິໃຊ້ຊີວິດເສີຍໄປເລີຍຫັ້ນນະ ແບບບໍ່ມີການຄິດຢາກເຮັດຫຍັງຫັ້ນນະ. ອັນນີ້ພໍດີ 30 ນາທີເລີຍ. ຂອບໃຈເນາະ ຢ່າລືມກົດໄລກົດແຊໄປໃຫ້ລູກຫຼານເບິ່ງແດ່ເດີ. ຂອບໃຈຫຼາຍ.